ຄືມາຫາພໍ່ລຸງພຸງພັງແທ້ອັນນີ້ເນາະ. ນ້ຳນີ້ໄປເອົານ້ຳເຊບໍ່ນ້ອງ ຫຼືນ້ຳຫຍັງ? ທາງພີ່ທະວີທີ່ຝາກເງິນມາໃຫ້ນ້ອງ ຂໍໃຫ້ສຸຂະພາບແຂງແຮງ ຂໍໃຫ້ຢູ່ດີມີແຮງ ຂໍໃຫ້ຈະເລີນຮຸ່ງເຮືອງ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ຂໍໃຫ້ລ່ຳໃຫ້ລວຍເດີ ສາທຸ. ສີໃດກໍໄດ້ ສີໃດກໍໄດ້ ໂດຍ ເນາະ ບໍ່ຕິ. ບໍ່ແມ່ນໄດ້ຊິເອົາສີແດງແທ່ງຫົວໃຈຄືນ້ອງສອນ. ນ້ອງສອນລາວມັກສີແດງແທ່ງຫົວໃຈໃດ ເຈົ້າບໍ່ມັກຄືລາວບໍ່? ຂໍໃຫ້ພວກອ້າຍໂຊກດີເດີ ໂດຍ ເດີນທາງປອດໄພ. ໂດຍ ໂດຍ ນ້ອງກໍບໍ່ມີແນວຊິຝາກ. ບໍ່ເປັນຫຍັງເນາະເນາະ ມາແຕ່ລະມື້ນີ້ກໍຍັງອັນພໍແຮງເລີຍນີ້ເນາະ ຈັກຍໍເຂົ້າຍໍນ້ຳ ມື້ນີ້ປ່ຽນເມນູ. ມື້ນີ້ເນາະ ທາງບ່າວເຜິ້ງກໍໄດ້ຊື້ບລັອກ 50 ກ້ອນພີ່ນ້ອງເນາະ ໄດ້ເປັນສະພານບຸນຕາງໜ້າໃຫ້ທາງພີ່ທະວີ ຢູ່ຈັງຫວັດສະໝຸດປາການເດີພີ່ນ້ອງເດີເນາະ. ເພິ່ນຢູ່ຄົນມຸກດາຫານພີ່ນ້ອງເນາະ ແຕ່ວ່າເພິ່ນໄປທຳງານທຳການ ຫຼືວ່າທຳທຸລະກິດຢູ່ສະໝຸດປາການວ່າຊັ້ນຊະເນາະ. ມີແຜ່ນອາລູຊິງເນາະ ສີຟ້າເໝາະກັບຜູ້ສາວວ່າຊັ້ນຊະເນາະ ສີ່ແຜ່ນເນາະ ແລ້ວກະຍາວ 3 ແມັດ 70 ບລັອກອີກ 51 ກ້ອນພີ່ນ້ອງເນາະ. ເອົ້າ ຄືຊິລົມໆແດ່ພີ່ນ້ອງເນາະ ກະສຽງດັງກະຂໍໂທດຂໍອະໄພນຳຫຼາຍໆເດີເນາະ. ເອົ້າ ກະຊັ້ນກະໄປພົບພໍ້ກັນຢູ່ບ້ານໜອງຫົວເລີຍກໍແລ້ວກັນພີ່ນ້ອງເນາະ. ພຸ້ນແຫຼະ ທາງເຂົ້າບ້ານນ້ອງເພິ່ນພຸ້ນລະພີ່ນ້ອງເນາະ. ຕອນນີ້ລົມແຮງໆເນາະ ເພາະວ່າທາງບ່າວເຜິ້ງຢ້ານສັງກະສີແຜ່ນອາລູຊິງຕົກເນາະ ກໍເລີຍນັ່ງຈັບໄວ້ຢູ່ຂ້າງນອກພີ່ນ້ອງເນາະ. ໄປຕິດຕາມຮັບຊົມນຳກັນພີ່ນ້ອງ ພີ່ນ້ອງເນາະ. ທາງເຂົ້າບ້ານຊ່ອງຂອງໜອງຫົວເດີພີ່ນ້ອງເດີເນາະ. ທາງທີມງານຊາມເຄີຍເຮົາກໍໄດ້ແວະຊື້ພີ່ນ້ອງເນາະ ທໍ່ PVC ເອົາ ແລ້ວກໍຂໍ້ງໍອີກສາມໂຕ ເພາະວ່າຖາມຊ່າງເພິ່ນທັງລາຍລະອຽດ 6 ແມັດພີ່ນ້ອງເນາະ ເພິ່ນວ່າ ເພາະວ່າຊິໃຊ້ທໍ່ເດີມເນາະ ປະຢັດອັນງົບໄປອີກເນາະ ໃຊ້ທໍ່ເດີມທີ່ເພິ່ນ ໂຄງການເພິ່ນມາລົງໃຫ້ພີ່ນ້ອງເນາະ. ຢູ່ໃນນີ້ນີ້ 4 ແມັດ ຢູ່ໃນອັນ ຊັອດເຂົ້າໃສ່ສັງກະສີພີ່ນ້ອງເນາະ 4 ແມັດ ອັນນີ້ອີກ 2 ແມັດ ເປັນ 6 ໂດຍ ແລ້ວກໍບລັອກອີກ 50 ກ້ອນວ່າຊັ້ນຊະເນາະ. ເອົ້າ ຍັງດີ ພິງແດງບໍ່? ເອົ້າເນາະ ລືມຊ່າງບໍ່ໄດ້ເດ້ພີ່ນ້ອງເນາະ. ເອົາ ຍັງຢາຍ ໂທລະສັບພີ່ນ້ອງເນາະ. ແປກໃຈ ເພາະວ່າທາງທີມງານເຮົາທ່ຽວເຂົ້າທ່ຽວອອກຢູ່ເນາະ ນຳກັນພີ່ນ້ອງເນາະ. ບລັອກ 51 ກ້ອນ ແປັບ PVC 6 ແມັດ ແລ້ວກະຂໍ້ງໍອີກສາມເນາະ. ເນາະ ກ່ອນອື່ນເລີຍ ທັກທາຍເນາະ ກາບທັກທາຍສະບາຍດີຜູ້ໃຫຍ່ໃຈດີ ແລະ FC ເບິດທຸກທ່ານທີ່ເຂົ້າມາຮັບມາຊົມຊ່ອງຢູທູບບ່າວເຜິ້ງເຄີຍຫຼາຍຄືເກົ່າ. ບໍ່ວ່າຝັ່ງໄທ ຝັ່ງລາວ ຫຼືວ່າຝັ່ງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວເຜິ້ງເຄີຍຫຼາຍຄືເກົ່າພີ່ນ້ອງເນາະ. ມື້ນີ້ທາງບ່າວເຜິ້ງໄດ້ເປັນສະພານບຸນຕາງໜ້າໃຫ້ທາງພີ່ທະວີເພິ່ນພີ່ນ້ອງເນາະ ຄົນຈັງຫວັດມຸກດາຫານເນາະ. ແຕ່ວ່າທາງພີ່ເພິ່ນໄປທຳງານທຳການ ຫຼືວ່າທຳທຸລະກິດຢູ່ສະໝຸດປາການເດີເນາະ ໄປຮຸ່ງເຮືອງເລື່ອງເຫຼື້ອມວ່າຊັ້ນຊະເນາະ. ພີ່ເພິ່ນກໍໄດ້ສົມທົບຍອດມາ 3,000 ບາດເນາະ ເປັນເງິນກີບເຮົາກະ 1,900,000 ກີບພີ່ນ້ອງເນາະ. ເອົາ ທາງບ່າວເຜິ້ງກະໄດ້ຊື້ເປັນບລັອກ 300,000 ເນາະ ແປັບ PVC ນີ້ກະ 540,000 ເນາະ. ແຕ່ວ່າບ່າວເຜິ້ງຕື່ມໃສ່ 40,000 ພີ່ນ້ອງເນາະ ເພາະວ່າເຮົາຊື້ສັງກະສີນີ້ໄປກະ 1,200,000 ເນາະ 1,200,000 1,200,000 ໃສ່ນີ້ກໍເປັນຫ້າເນາະ. ໂອ້ຍ ຖະໜົນຫົນທາງເນາະ ຄ່ອຍເດີ ຄ່ອຍເດີເນາະ. ແຮ່ງຊິເມືອບ້ານເດີພີ່ນ້ອງ ດຸດໃສ່ມາອີກ ຊິວ່າແລ້ວຫະ. ໂອ້ຍເນາະ ດິບປວດໂລດ. ໃຄແດ່ ແຕ່ວ່າມັນບໍ່ລົມແຮງພີ່ນ້ອງເນາະ ມັນເປັນດິນ ບ້ານເອີ້ນດິນດາກວ່າຊັ້ນຊະເນາະ. ຖ້າຝົນຕົກແດ່ນີ້ກໍເຂົ້າບໍ່ໄດ້ເດ້ພີ່ນ້ອງເນາະ. ນ້ຳຊິຢູ່ຈັ່ງຊີ້ ຕະຫຼອດເລີຍ ບໍ່ແຫ້ງໄປໃສເນາະ. ເອົ້າ ເຮົາກັບມາໄລ່ເລື່ອງຄ່າອຸປະກອນອີກກ່ອນພີ່ນ້ອງເນາະ. ມັນຈັ່ງຊິໄດ້ສະຫວ່າງຈະແຈ້ງວ່າຊັ້ນຊະ. ສັງກະສີລ້ານສອງເນາະ ອັນບລັອກນີ້ 300,000 ພີ່ນ້ອງເນາະ. ບລັອກ 50 ກ້ອນ 300,000 ກີບພີ່ນ້ອງເນາະ. ແລ້ວກະເປັນລ້ານຫ້າເນາະ. ອັນທໍ່ PVC ນີ້ກະ 400,000 460,000 460,000 ພີ່ນ້ອງເນາະ 460,000 ກີບ. ກະຕື່ມໃສ່ເນາະ ທາງບ່າວເຜິ້ງຕື່ມໃສ່ 60,000 ກີບ ບໍ່ເປັນຫຍັງເນາະ ຖືວ່າຊ່ວຍນ້ອງເພິ່ນໄປອີກກໍແລ້ວກັນ. ລົງຫົນທາງ ເດ້ ທີມງານຍັງບໍ່ທັນເຂົ້າມາບໍ່ເນາະ. ຄ່ອຍໄດ້ ຄ່ອຍໄດ້. ຍາວ 3 ແມັດ 70 ສັງກະສີເນາະ ແຜ່ນອາລູຊິງ 3 ແມັດ 70 ແລ້ວກະສີ່ແຜ່ນ. ເນາະ ຕັດພາບຕັດຊ່ອງໄປເຮືອນຊານບ້ານຊ່ອງຂອງນ້ອງຫົວເລີຍກໍແລ້ວກັນ. ແລ້ວກໍຍັງມີອັນຕະປູພີ່ນ້ອງເນາະ. ໃສລະ ເພິ່ນລືມເອົາໃຫ້ອີກແລ້ວ. ນີ້ເນາະ ຕະປູແວ້ ເອົາແບບດີເລີຍພີ່ນ້ອງເນາະ ຕອກມີໝວກຢາງ. ຊິມີໂຕໜຶ່ງ ມີແຕ່ໝວກເຫຼັກນັ້ນ ຢ້ານມັນບໍ່ ກັນນ້ຳບໍ່ໄດ້ພີ່ນ້ອງ ຢ້ານນ້ຳຮົ່ວ ກໍເລີຍເອົາໂຕເປັນໂຕດີມາເລີຍ 2 ໂລ. ອ້າວ ວ່າສຸດແລ້ວຍັງບໍ່ສຸດອີກເນາະ. ຖະໜົນຫົນທາງກໍໄດ້ພີ່ນ້ອງເອີຍ. ໄຄຢູ່ດອກ ເພິ່ນມີໂຟເນາະ. ເຮັດ ຄ່ອຍໄດ້ ຄ່ອຍໄດ້ເນາະ. ພໍດີອັນທາງເດັກນ້ອຍເພິ່ນພັກທ່ຽງວ່າຊັ້ນຊະເນາະ ເພິ່ນເຂົ້າໂຮງຮຽນກໍໄດ້. ແຕ່ວ່າເພິ່ນມາໂຮງຮຽນຢູ່ບໍ່ມື້ນີ້ກໍໄດ້ ຄືມາງຽບແທ້ເນາະ. ຮອດແລ້ວພີ່ນ້ອງເນາະ ຄັກແຕ່ວ່າວິວບ້ານເພິ່ນນີ້ແຫຼະພີ່ນ້ອງເນາະ. ເຂົ້າມາກະພູເຂົາເລີຍ ຂ້າມເຊໄປກະແມ່ນ. ໂອ້ ຂີ້ປວດເນາະ. ຕັດພາບຕັດຊ່ອງໄປ ໂອ້ຍ ເກືອບຕົກ. ຕັດພາບຕັດຊ່ອງໄປທາງເຮືອນນ້ອງຫົວເພິ່ນກໍແລ້ວກັນພີ່ນ້ອງເນາະ. ໂອ້ ທາງອັນບ່າວລາວກັບທາງອາຈານໄລ ຂໍໂທດຂໍອະໄພພີ່ນ້ອງເນາະ ທາງບ່າວໄລກັບອາຈານລາວວ່າຊັ້ນຊະ ມາຖ້າຢູ່ບ້ານຊ່ອງຂອງນ້ອງຫົວເດີເນາະ. ໃສ່ຂາກ້ອງໄປເນາະ. ຢູ່ເຮືອນຢູ່ບໍ່ເດ້ທາງນ້ອງຫົວນີ້ເນາະ. ເປັນໃດເປັດໄກ່ທາງບ່າວໄລເພິ່ນ. ໂອ້ ໂອ້ ໂທ້ຍ ໂທ້ຍ ໂທ້ຍ. ມາຮອດຈອດເຖິງບ້ານຊ່ອງຂອງນ້ອງຫົວເດີພີ່ນ້ອງເດີເນາະ. ທາງຊ່າງເພິ່ນບໍ່ນີ້? ໂດຍ ສາມຄົນໄດ້ເນາະ. ໂດຍ ໂດຍ ສະບາຍດີ ສະບາຍດີເຈົ້າ. 3 ແມັດ 70 ເນາະ ສັງກະສີໄປ ຍາວຫັ້ນ ແລ້ວກະສີ່ແຜ່ນເນາະ. ໂດຍ ແລ້ວກະເອົາບລັອກມາເພີ່ມໃຫ້ອີກ 50 ກ້ອນ. ໂດຍ ແລ້ວກະທໍ່ PVC 6 ແມັດ ເອົາໃສ່ນີ້ 4 ແມັດ ເພາະວ່າມັນບໍ່ມີບ່ອນວາງທີ່ໃດນະ. ຕະປູ 2 ໂລເດີ. ໄປ ອອກເລີຍກໍໄດ້ ຍົກອອກໄດ້ບໍ່? ໂທ້ ແໜບຈົນຊື່ ແໜບຈົນຊື່ພີ່ນ້ອງເນາະ. ສະບາຍດີພີ່ນ້ອງ. ໄປ ຮຽບຮ້ອຍ ຝາກໍບໍ່ຢູ່. ໂອ້ຍເນາະ ແລ້ວກັນ ຝາກໍບໍ່ຢູ່ ຝາຈົນຂາດ. ຫຶ ຂາດບໍ່ຕຸ? ໂອ້ ໜັກປານນັ້ນພຸ້ນບໍ່ເຮີ້ຍ? ບໍ່ຢູ່ໄດ໋. ເນາະ ຂໍ້ງໍສາມອັນແມ່ນບໍ່ຊ່າງ? ເຈົ້າ. ໂດຍ ໂດຍ ເອົາ ໄປ ຂົນລົງບາດນີ້. ໂອ້ ມັນບໍ່ມີອັນກັນເນາະ ບໍ່ມີຢາງດຳເນາະ. ຕ້ອງເຄືອບເອົາໄປແມ່ເນາະ. ສະບາຍດີ. ໂດຍ ຕ້ອງມີອັນນັ້ນເນາະ ມີອັນແມັກໄລເນີເນາະ. ໃສ ຮອດໃສແຫຼະ ຫ້ອງນ້ຳຫ້ອງຊ່ອງເພິ່ນ ເບິ່ງໃຫ້ທາງຊ່າງເພິ່ນຂົນບລັອກເຂົ້າມາ ໜ້າຊິພໍຢູ່ເນາະຊ່າງເນາະ. ໂດຍ ໂດຍ ເດີ ນີ້ເດີ ອັນຕະປູເດີ ຕະປູ ຖ້າວ່າບໍ່ພໍແນວໃດກໍແຈ້ງຕື່ມອີກເດີ. ຜູ້ນີ້ນີ້ນ້ອງຫົວບໍ່? ອັນນ່າ ເຈົ້ານ້ອງຫົວບໍ່? ບໍ່ແມ່ນ. ມາຊ່ອຍຊ່າງບໍ່ ຫຼືລູກຊ່າງ? ເອົາ ນ້ອງຫົວຢູ່ເຮືອນຢູ່ບໍ່ເດ້ເນາະ? ຢູ່ເທິງບໍ່ເຈົ້າ? ໂດຍ ໂດຍ. 51 ກ້ອນໜ້າຊິພໍຢູ່ພີ່ນ້ອງເນາະ. ສັງກະສີເພິ່ນເອົາມາໃຫ້ຄົບຢູ່ບໍ່ລະຕາ? ສີ່ແຜ່ນ 3 ແມັດ 70 ທໍ່ PVC ແປັບຮ້ອຍ ທາງບ້ານເຮົາເອີ້ນແປັບຮ້ອຍພີ່ນ້ອງເນາະ ກະ 6 ແມັດ. ໃສ່ເບິ່ງຢູ່ ຕົງຢູ່ບໍ່ພີ່ນ້ອງ? ຊ່າງຊຸດນີ້ກໍຖືວ່າໄວເດ້ພີ່ນ້ອງ ສອງມື້ເທົ່ານັ້ນເນາະ ສອງມື້ ມື້ເຄິ່ງຊະ ວ່າຊັ້ນຊະ ສອງມື້ເຄິ່ງເລີຍນີ້ເນາະ ເປັນສອງມື້ເຄິ່ງເດ້ພີ່ນ້ອງເນາະ. ມື້ນັ້ນກໍຕອນຄ່ຳເພິ່ນເຮັດເລີຍເນາະ ຕື່ນມາ ໂອ້ ມື້ເຄິ່ງຕົວນີ້ເນາະ. ຕັ້ງວົງກົງວົງກົບຮຽບຮ້ອຍ. ຂະໜາດຂອງນ້ຳກະ 2 ແມັດ 5 ຄູນ 2 ແມັດ 50 2 ແມັດ 50 ຄູນ 2 ແມັດ 50 ພີ່ນ້ອງເນາະ. ຂອງນ້ອງສອນກະຊິເປັນ 2 ແມັດຄູນ 2 ແມັດ 50 ເນາະ. ອັນນີ້ມັນແບບສ່ຳກັນເລີຍ ກໍເລີຍກວ້າງ. ກະດີຄືກັນພີ່ນ້ອງເນາະ ນ້ອງເພິ່ນຈັ່ງຊິໄດ້ຊັກຜ້າຊັກແພ ແບບວ່າສະບາຍແດ່ ມັນກວ້າງເນາະ ນ້ອງເພິ່ນເປັນຜູ້ຍິງ ວ່າຊັ້ນຊະ ຊັກຜ້າທີໜຶ່ງກໍຫຼາຍໆໄດ້ເນາະ. ອໍ ມາຮອດຍໍອີກແລ້ວເນາະ. ຍໍມະຂາມ. ສະບາຍດີນ້ອງຫົວເນາະ. ມື້ນີ້ປ່ຽນເມນູເນາະ. ເອົາ ສະບາຍດີເດີ. ໂດຍ ໂດຍ ສະບາຍດີທາງບ່າວໄລເພິ່ນເນາະ. ຫອມຫ້ອຍໆ ມາ ໃຜຕຳແຈ່ວນີ້ຮະ? ຕຳເອງບໍ່ນ້ອງ? ລົດຊາດໄມ່ເຄີຍປ່ຽນແປງ. ຂ້ອຍບໍ່ກິນດອກ ຂ້ອຍຢ້ານເມືອບໍ່ຮອດບ້ານ ເດີນທາງໄກຊ້ຳ. ຍໍໄດ້ເຂົ້າ ມື້ນີ້ຍໍ ຫ້ອງນ້ຳ ຫ້ອງນ້ຳເພິ່ນກໍຍັງບໍ່ແລ້ວຊ້ຳພີ່ນ້ອງເນາະ. ຍໍສົ້ມກ່ອນແລ້ວ ເອົາເດີເຈົ້າບາດນີ້ ປັ່ນປ່ວງກັນໂລດ. ເດີມມາຫ້ອງນ້ຳເລີຍເດ້. ໂດຍ ໂດຍ ໂດຍເນາະ. ເອົາ ມາແຕ່ໃສນ້ອງ? ຄືມາຫາພໍ່ລຸງພຸງພັງແທ້ອັນນີ້ເນາະ. ນ້ຳນີ້ໄປເອົານ້ຳເຊບໍ່ນ້ອງ ຫຼືນ້ຳຫຍັງນີ້? ໂອ້ ຂໍນຳເຮືອນນ້າສາວ. ໂດຍເນາະ ເພາະວ່ານ້ຳເຊຊ່ວງນີ້ມັນຂຸ້ນແດ່ພີ່ນ້ອງເນາະ. ເອົາ ໃຫ້ນ້ອງເພິ່ນເກັບນ້ຳເກັບໃນກ່ອນພີ່ນ້ອງເນາະ. ຊິໃຫ້ທາງນ້ອງເພິ່ນມາຂອບບຸນຂອບຄຸນຜູ້ໃຫຍ່ໃຈດີເນາະ ພີ່ທະວີ ເພິ່ນໄດ້ສົມທົບອຸປະກອນມາເນາະ. ໂອ້ ດີອົກດີໃຈຫຼາຍເນາະ ບຸນຄ້ຳນຳສູ່ເດີ ພີ່ທະວີເດີເນາະ. ເອົາ ມື້ນີ້ນ້ອງເນາະ ທາງອ້າຍກໍໄດ້ຊື້ບລັອກມາ 51 ກ້ອນເນາະ ທໍ່ PVC 6 ແມັດເນາະ ແລ້ວກໍແຜ່ນລູຊິງ ແບບໜາຢ່າງດີເນາະ. ເອົາ ຂໍອະນຸຍາດຕິດເບິ່ງໄມແດ່ຈັກບາດ ໃຫ້ປ້າລຸງເພິ່ນຟັງສຽງນຳແດ່ເນາະ. ຈັກມື້ແລ້ວນ້ອງ ທາງຊ່າງເພິ່ນເຮັດນີ້ ຈຳໄດ້ຢູ່ບໍ່? ສອງມື້ນີ້ແຫຼະ. ສອງມື້ເຄິ່ງບໍ່ ຫຼືສອງມື້? ມື້ເຄິ່ງເນາະ. ຮອບນັ້ນເພິ່ນເຮັດຕອນແລງເດ້ເນາະ ສ່ຳວ່າມື້ເຄິ່ງຢູ່ເນາະ. ໄວອີ່ຫຼີເນາະ. ໃກ້ແລ້ວ ໃກ້ແລ້ວ ໃກ້ຊິໄດ້ໃຊ້ຫ້ອງນ້ຳແລ້ວເນາະ. ມີບລັອກ ແລ້ວກະທໍ່ PVC ແຜ່ນລູຊິງ ແລ້ວກະຕະປູ. ປູໜ້າຊິພໍຢູ່ ຖ້າວ່າບໍ່ພໍຈັ່ງໃດກະໃຫ້ທາງຊ່າງເພິ່ນອອກໄປເອົາຢູ່ນອກກໍໄດ້ເດີ. ໂດຍ. ເນາະ ດຽວທາງຊຸມມາຊິຈ່າຍໃຫ້. ໂດຍ. ເຂົ້າມາເດ ເຂົ້າມາຮົ່ມ ໄປຕາກແດດຫຍັງຫັ້ນນະເນາະ. ເອົາ ຫາກຊິລຳບາກແຕ່ນ້ຳນີ້ແຫຼະເນາະນ້ອງເນາະ. ໂດຍ. ເພາະວ່າໄປເປີດເອົາເຮືອນນ້າສາວໄດ້ບໍ່ນ້ຳ? ເປີດຢູ່ໃສ? ໄປຂໍເອົານ້ຳໃນເຮືອນນ້າສາວໄດ້ບໍ່? ເອົາໄປໃຊ້ນີ້. ແມ່ນ. ບໍ່ກ້າຄືກັນ. ບໍ່ກ້າ. ແຕ່ວ່າ ຂໍແບບເວລາກິນນີ້ກໍຂໍໄດ້ຢູ່. ກ້າຂໍ ເນາະ. ແລ້ວກໍມີທາງພີ່ທະວີຜູ້ເກົ່າຜູ້ເດີມເດີນ້ອງເດີ. ໂດຍ. ເນາະ ເພິ່ນຖາມວ່າ ຖ້າວ່າບໍ່ມີນ້ຳແທ້ໆເນາະ ເພິ່ນວ່າຊິຊື້ລົດເຂັນໃຫ້ ເອົາບໍ່ລົດເຂັນ? ລົດຫຍັງລົດເຂັນ? ລໍ້ຍູ້ຫະ ລໍ້ຍູ້ແບບນີ້ແຫຼະ ແຕ່ວ່າມັນມີສອງຂາ. ໂດຍ. ແລ້ວກໍຊື້ຖັງມາເນາະ ແລ້ວກໍໄປ ໂດຍ ຍູ້ເອົານ້ຳຫ້ວຍ ແຕ່ວ່າເຮົາໄປຫາບມັນຊິຊ້າເນາະ. ໂດຍ. ຫຼານເຈົ້າກໍມີຢູ່ຕິເນາະ. ໂດຍ. ໃຫ້ເພິ່ນຍູ້ຊ່ອຍ. ເອົ້າ ຟັງເບິ່ງຕື່ມອີກກ່ອນພີ່ນ້ອງເນາະ. ມື້ນີ້ເນາະ ທາງຊຸມອ້າຍຊິພາກັນເດີນທາງກັບເດີ. ໂດຍ. ເນາະ ກັບເລັ່ງດ່ວນເດ້ເນາະ. ຫຍັບເຂົ້າມາອີກ ມັນແດດນັ້ນ. ເອົາເນາະ ຂອງທັງໝົດທັງມວນທີ່ອ້າຍຊື້ມາມື້ນີ້ກະເປັນທາງພີ່ທະວີເພິ່ນເນາະ ບລັອກ 3 ແສນ ທໍ່ PVC ກັບ ທໍ່ PVC ນີ້ກັບຂອງງໍນີ້ 460,000 ເນາະ. ແລ້ວກະ 2 ລ້ານ ແຜ່ນລູຊິງເພິ່ນເນາະ. ເງິນທາງພີ່ທະວີເພິ່ນສົມທົບມາ 3,000 ບາດ ກະ າງອ້າຍກໍຈັດສັນໄດ້ສ່ຳນີ້ເນາະ. ໂດຍ. ເອົ້າ ກໍມີແຕ່ຝາກເຈົ້າຂອບມົກຂອບໃຈທາງພີ່ທະວີເພິ່ນແດ່ໜ້ອຍເນາະ. ໂດຍ. ຂໍຂອບໃຈທາງພີ່ທະວີທີ່ຝາກເງິນມາໃຫ້ນ້ອງ ຂໍໃຫ້ສຸຂະພາບແຂງແຮງ ຂໍໃຫ້ຢູ່ດີມີແຮງ ຂໍໃຫ້ຈະເລີນຮຸ່ງເຮືອງ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ຂໍໃຫ້ລ່ຳໃຫ້ລວຍເດີ ສາທຸ. ສາທຸ ສາທຸ ສາທຸເນາະ. ເອົ້າ ທາງບ່າວເຜິ້ງກໍຂອບມົກຂອບໃຈທີ່ທາງພີ່ທະວີເນາະ ໄວ້ວາງໃຈໃຫ້ເປັນສະພານບຸນໃຫ້ເນາະ. ຮອບກ່ອນຫັ້ນກໍເປັນເງິນຄົນລະ 1000 ບາດກັບນ້ອງສອນເພິ່ນວ່າຊັ້ນຊະ. ໂອ້ ຄືຊິແລ້ວເລີຍເນາະ ທາງອ້າຍມາ ຂຶ້ນມາຮອບໜ້ານີ້ຄືຊິ ໄດ້ເຂົ້າ ໄດ້ເຂົ້າເລີຍເນາະ. ໂດຍ. ເປັນໃດ ໃຫຍ່ກວ້າງພໍດີບໍ່? ພໍດີ ເນາະ 2 ແມັດ 50 ຄູນ 2 ແມັດ 50 ເພາະວ່າອີກມຸມໜຶ່ງກໍເຈົ້າເປັນຜູ້ຍິງແດ່ ຊັກຜ້າເທື່ອໜຶ່ງມັນຫຼາຍນະ. ໂດຍ. ວາງກະລະມົງກະລະມັງ. ກະຊາມມີຫຼືບໍ່ບ້ານເຈົ້າ? ກະຊາມໃຫຍ່ ບໍ່ມີເລີຍ. ໂດຍ. ຊັກຜ້າແຕ່ລະເທື່ອກໍໄປໂຍນລົງເຊ ແລ້ວກໍໄລ່ຄຸບເອົາເນາະ. ແມ່ນ. ເວົ້າຫຍອກນ້ອງເພິ່ນຊື່ເດີພີ່ນ້ອງເນາະ ເວົ້ານົວຫົວມ່ວນ ຜິດພາດປະການໃດກໍທາງບ່າວເຜິ້ງ ຮູບບໍ່ງາມ ນາມບໍ່ຄ່ອງ ກໍຂໍໂທດຂໍອະໄພນຳຫຼາຍໆເນາະ. ໃກ້ແລ້ວແຫຼະເນາະ ກໍ່ຂຶ້ນວິດບລັອກອີກໜຶ່ງກ້ອນ ສອງກ້ອນເນາະ. ພໍດີອີກສອງກ້ອນ ກໍ່ຂຶ້ນແລ້ວກໍຊິຂຶ້ນໂຄງເນາະ. ຂໍໂທດຂໍອະໄພເນາະ ໃສ່ໂຄງຫຼັງຄາ ແລ້ວກໍໄມ້ມີຢູ່ຕິ ໄມ້ ໄມ້ ໄມ້ເຮັດ ຄືເຮັດຄາງເພິ່ນນີ້ແຫຼະ. ເປັນໄດໄກ່ຊະ ໄກ່ ໄກ່ ໄກ່ຍັງບໍ່ທັນໄປຖາມ ຍັງບໍ່ໄດ້ ໄກ່ຍັງບໍ່ທັນມາເນາະ. ໂດຍ. ທາງບ່າວໄລເພິ່ນພີ່ນ້ອງເນາະ ມີໄກ່ມາໃຫ້ນ້ອງເພິ່ນ ເອົາເປັນໄກ່ບ້ານແຫຼະດີເນາະ. ໂດຍ. ໄກ່ພັນນີ້ຕ້ອງໃສ່ຫົວອາຫານເດ້ ຖ້າວ່າບໍ່ກິນຫົວອາຫານນີ້ ມັນບໍ່ໄຂ່ເນາະ ຕ້ອງກິນຫົວອາຫານໄຂ່ເນາະ. ເອົາ ພີ່ນ້ອງເນາະ ກໍດີໃຈນຳເດີນ້ອງເດີ ມີຫ້ອງນ້ຳໃຊ້ຄືຊາວບ້ານຊາວເມືອງເພິ່ນແຫຼະ. ຫີນຊາຍກໍ ຫີນນີ້ໜ້າຊິໄດ້ເອົາເຂົ້າໄປຖົມຫັ້ນ. ຊ່າງ ອັນດິນຊິເອົາເຂົ້າໄປຖົມແລ້ວເທພື້ນເດ້ຊະ. ຂຸດແຖວນີ້ໂລດບໍ່? ໂອ້ຍເນາະ ເພິ່ນບໍ່ວ່າຕິເນາະນ້ອງເນາະ. ຂຸດເອົາອັນນີ້ ເອົາເນີນນີ້ໄດ້ບໍ່? ໄດ້. ໃຫ້ທາງຊ່າງເພິ່ນກົນເອົາເນີນນີ້ເດີ. ໂດຍ. ເນາະ ຍູ້ໃສ່ລໍ້ເຂັນມາຖົມໃສ່ນີ້ເນາະ. ແດດປ່ຽງໆເລີຍມື້ນີ້ພີ່ນ້ອງເນາະ. ຂຶ້ນໂຄງຫຼັງຄາແລ້ວ ແລ້ວກໍມຸງເນາະ ຕະປູ 2 ໂລ ໜ້າຊິພໍຢູ່ເນາະ ຄັນຂາດເຫຼືອກໍຄືຊິບໍ່ຫຼາຍ. ຈັ່ງໃດກໍແຈ້ງທາງຈຸອ້າຍໄປກໍໄດ້ເດີ. ໂດຍ. ເນາະ ໃຫ້ທາງຊ່າງເພິ່ນອອກໄປເອົາເລີຍກໍໄດ້ເນາະ ບໍ່ພໍເທົ່າໃດກໍໄດ້ເນາະ ເພາະວ່າທາງປ້າບຸນເພິ່ນຍັງມີງົບຢູ່ພີ່ນ້ອງນະ ເພິ່ນຍັງຊິສາບໃຫ້ຢູ່. ສີເດ້ ຍັບເຂົ້າມາອີກ ມັນແດດນະ. ສີເດ້ຊະ? ສີຫຍັງ? ສີຫ້ອງນ້ຳ. ສີຜູ້ສາວ ສີນ້ຳເງິນມັກບໍ່? ສັງກະສີໄວ້ນີ້ ຖືກໃຈຢູ່ເນາະ. ສີໃດກໍໄດ້. ໂດຍ. ເນາະ. ບໍ່ຕິ. ບໍ່ແມ່ນໄດ໋ ຊິເອົາສີແດງແທ່ງຫົວໃຈຄືນ້ອງສອນ. ນ້ອງສອນລາວມັກສີແດງແທ່ງຫົວໃຈໄດ໋ ເຈົ້າບໍ່ມັກຄືລາວບໍ່ເນາະ? ເອົາ ພີ່ນ້ອງເນາະ ລຸ້ນເບິ່ງນຳກັນວ່າຊິມີງົບພໍທາສີໃຫ້ນ້ອງເພິ່ນບໍ່ເນາະ. ຫ້ອງນ້ຳງາມກວ່າເຮືອນແລ້ວບາດນີ້ພີ່ນ້ອງເນາະ. ເຮືອນເຈົ້ານີ້ກໍແໜ້ນໜາເດ້ນ້ອງເນາະ ຖ້າວ່າ ໂດຍ ແປ້ນຝາດີໆນີ້ກໍຊິໂອເຄກວ່ານີ້ຢູ່ເນາະ. ອັນນີ້ກໍຖືວ່າໂອເຄພີ່ນ້ອງເນາະ ຫຼັບນອນໄດ້ ບໍ່ຕິດຂັດຫຍັງເນາະ. ໂດຍ. ຖ້າວ່າເວົ້າເຖິງໃນເລື່ອງແບບວ່າຢາກໃຫ້ງົດງາມເນາະ ໄມ້ເຊີລານີ້ ໂອ້ ຈັກ 60 ແຜ່ນນີ້ນະ ຊິພໍຢູ່ເດ້ນີ້ເນາະ. ເຫັນຢູ່ບໍ່ ອັນບ້ານນ້ອງສອນ ໃນຄລິບບໍ່ ເຫັນບໍ່? ເຫັນຢູ່. ເຫັນຢູ່ໃນຄລິບເນາະ. ໂດຍ. ງາມບໍ່? ງາມ. ງາມ ອໍເນາະ ອໍລື ເນາະ. ເອົ້າ ມາຮອບນີ້ກໍເມືອກະທັນຫັນພີ່ນ້ອງເນາະ ວ່າຊັ້ນຊະ. ທາງທີມງານເຮົາກໍ ທາງບ່າວໄລກັບທາງອັນລຸງເຮີມເດ້ ພາກັນເມືອມື້ໃດຊັ້ນ? ໂດຍ ມື້ນີ້ແຫຼະ. ມື້ນີ້ຄືກັນບໍ່? ໂດຍ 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 ເນາະ. ໂອ້ຍ ເນາະ ກັບອາຈານລາວວ່າວັນທີ 9 ທີ 10 ພຸ້ນລະ. ໂອ້ ເນາະ ຍິງຍາວເລີຍ. ເອົາ ໂຊກໝານລ່ຳລວຍເບິດສູ່ຜູ້ສູ່ຄົນພີ່ນ້ອງເນາະ. ໃສ່ ຍ່າງໄປເບິ່ງຢູ່ ມັນບິດມັນອຽງບ່ອນໃດ ຕິຊ່າງເພິ່ນໂລດໄດ໋ເນາະ. ເອົາ ລອງເບິ່ງ. ທໍ່ 6 ແມັດນີ້ມັນເປັນສອງທ່ອນເດ້ຊ່າງ ໄດ້ຢູ່ຕິເນາະ? ໂດຍ ໂດຍ. ໂອ້ ຄອກໄກ່ເພິ່ນເນາະ ຍັງບໍ່ທັນມີໄກ່. ອັນຖັງຟ້ານີ້ມີໜ່ວຍດຽວບໍ່ນ້ອງ? ແມ່ນ. ໂອ້ຍ ໂຕ່ງນ້ຳຝົນກໍໄດ້ໜ້ອຍແຫຼະນີ້ເນາະ ເບິດຖັງນີ້ແຫຼະກໍແລ້ວແຫຼະນີ້. ເອົາ ຖ້າວ່າມີງົບອີກ ທາງອ້າຍກໍຊິເອົາກະຊົງກະຊາມມາໃຫ້ເນາະ. ເບິ່ງຕື່ມອີກກ່ອນ. ເປັນໃດ ບິດອຽງບໍ່ໄດ້ ເລັງຢູ່ເນາະ. ເປັນແນວໃດ ໃກ້ຊິໄດ້ໃຊ້ແລ້ວເນາະ. ໂດຍ. ພີ່ນ້ອງເນາະ ເຫັນແລ້ວກໍດີໃຈນຳນ້ອງເພິ່ນ ເພິ່ນຍັງຊິສາບອີກຢູ່ເນາະ. ເພິ່ນ ດີໃຈ ດີໃຈເນາະ. ໂດຍ. ເອົ້າ ມັນກໍເປັນຄົນບໍ່ເຄີຍເຫັນໜ້າຄ່າຕາກັນເນາະ ເຫັນແຕ່ຜ່ານທາງໂທລະສັບ ທາງຊ່ອງຢູທູບຂອງສະພານບຸນຫຼາຍໆທ່ານເນາະ. ແຕ່ພີ່ເພິ່ນກໍມີນ້ຳຈິດນ້ຳໃຈບິແບ່ງຊົດຊ່ວຍນ້ອງເພິ່ນໃຫ້ຊີວິດດີຂຶ້ນກວ່າເກົ່າວ່າຊັ້ນຊະເນາະ. ແປ້ນເປີ້ນຢູ່ເດ້ຊະເນາະ ຂອງເຈົ້າເບິດບໍ່? ທາງນັ້ນນະ ເພິ່ນໃຫ້ເພິ່ນເຈົ້າເບິດເລີຍບໍ່? ແມ່ນ. ເອົາໄມ້ເສັ້ນບໍ່ມີເດ້ເນາະ ເອົາໄມ້ນີ້ກໍໄດ້. ນີ້ແມ່ນໄມ້ຂອງນ້າບ່າວ. ເອົາໄມ້ຂອງນ້າບ່າວເຈົ້າ. ແມ່ນ. ໃຊ້ໄມ້ເສັ້ນມີຢູ່ບໍ່? ມີແຕ່ໄມ້ແປ້ນພີ່ນ້ອງເນາະ. ເອົາ ຈັ່ງໃດກໍລຸ້ນເບິ່ງຕື່ມອີກພີ່ນ້ອງເນາະ ທາງຊ່າງເພິ່ນຊິວ່າແນວໃດ. ຝົນຕົກຢູ່ບໍ່ນ້ອງມື້ຄືນ? ຕົກ. ຕົກເນາະ. ໂດຍ. ທາງບ່າວໂລດ ທາງອ້າຍເມືອໂລດ ຖິ້ມຫົວລົງໂລດ ສຳເອົາກະສອບເຖົ້າທັບໄວ້ ຫຼັບມິງໂລດເນາະ. ເປັນແນວໃດ ບິດຢູ່ບໍ່? ບໍ່ບິດເນາະ. ເອົາ ພີ່ນ້ອງເບິ່ງຊ່ອຍກັນນຳແດ່ເນາະ. ອັນນີ້ເພິ່ນຈັບຫຼ່ຽມກໍຊິໄດ້ດອກ ຢາກໂຫງແບະມາໜ້ອຍໜຶ່ງບໍ່ເປັນຫຍັງ ເພາະເພິ່ນຈັບສ່ຽມ ຫຼືວ່າຈັບຫຼ່ຽມຕົງມານີ້ກໍໄດ້ ໃຊ້ລູກຕິ່ງເອົາ ຕິ່ງເອົາ. ທາງບ້ານນ້ອງນີ້ເພິ່ນຊິຖະໜັດແຕ່ງານໄມ້ເນາະ. ແມ່ນ. ງານປູນນີ້ກໍໄດ້ຢູ່ວ່າຊັ້ນຊະເນາະ. ແລ້ວກໍອັນໜຶ່ງເດ້ນ້ອງເດີ ຖ້າວ່າທາງອ້າຍທາງຊຸມອ້າຍບໍ່ຢູ່ແຫຼະ ເລື່ອງໂຖສ້ວມ ໃຫ້ເພິ່ນເອົາເປັນແບບໂຕງອຍເນາະ ໂຕຢຽບເນາະ. ໂດຍ. ເອົາໂຕຢຽບ ລຸ້ນເໝືອນກັນອີກພີ່ນ້ອງເນາະ ວ່າງົບຊິພໍເທົ່າໃດເນາະ. ໃຈກໍຢາກໃຫ້ໂຕນັ່ງເນາະ ເອົາໂຕຢຽບນີ້ໃຫ້ເພິ່ນເອົາຂຶ້ນອີກໜ້ອຍໜຶ່ງເນາະ ປະມານ 30 ເຊັນ ຫຼື 40 ເຊັນເດີ ເພາະວ່າເຮົາ ໃຫ້ກໍໃຫ້ອ້າຍເວົ້ານຳຊ່າງ ນ້ອງ ຢ້ານນ້ອງບໍ່ຮູ້. ໂດຍ ໂດຍ ເບິ່ງມາພີ້ຊັ້ນ ມາພີ້. ອັນນ່າຊ່າງ ໂຖສ້ວມນີ້ຍົກຂຶ້ນຈາກພື້ນຈັກ 30-40 ເຊັນແດ່ເດີ. ໂດຍ ໂຖສ້ວມຫັ້ນນະເນາະ ເພາະວ່າມັນຕ່ຳແລ້ວ ເຮົາຊັກຜ້າຊັກຫຍັງແລ້ວຢ້ານມັນ ໂດຍ ໂດຍ ເນາະ ໂດຍ ບໍ່ ໃຫ້ຍົກຂຶ້ນປະມານ ສ່ຳບລັອກນີ້ກໍປະມານ 20 ເຊັນນີ້ເນາະ ເອົາປະມານສັກ 30 ພໍດີເນາະ. ໂດຍ ໂດຍ ຂອບອົກຂອບໃຈທາງຊ່າງເພິ່ນຫຼາຍໆ ແລະ ລອບໜ້າລອບໃນເພິ່ນແຫຼະຊິເຂົ້າມາອີກພີ່ນ້ອງເນາະ. ອັນນີ້ມັນແຫ້ງແລ້ວ ຢ່າລືມຈູດຖິ້ມເດີນ້ອງເດີ. ໂດຍ. ໂອ້ ກໍລວບອັນນີ້ເພິ່ນແລ້ວພີ້ ກວາດໆມາໄວ້ພີ້. ອັນນີ້ເປັນໂຖເກົ່າເພິ່ນພີ່ນ້ອງເນາະ. ເພິ່ນຊິຕໍ່ທໍ່ລົງມານີ້ 6 ແມັດພໍດີເລີຍ ຕໍ່ອອກມາຈາກກົ້ນຫັ້ນ ຍິງຍາວລົງຫັ້ນເນາະ. ຈັກທໍ່ນ້ອງເພິ່ນຝັງນີ້? ບໍ່ຮູ້ ບໍ່ ຮູ້ເລີຍ. ເພິ່ນມາຝັງໃຫ້ບໍ່ ຫຼືວ່າໃຜຝັງໃຫ້? ແມ່ນ ອ້າຍເປັນຄົນຝັງ. ໂດຍ ໂດຍເນາະ. ເອົ້າ ທາງນ້າບ່າວກໍຊິຂໍຕົວລ່ຳລາກ່ອນ ພົບພໍ້ກັນລອບໜ້າເດີນ້ອງເດີ. ກໍຂໍໃຫ້ພວກອ້າຍໂຊກດີເດີ ໂດຍ ເດີນທາງປອດໄພ. ໂດຍ ໂດຍ. ນ້ອງກໍບໍ່ມີແນວຊິຝາກ. ບໍ່ເປັນຫຍັງນ້ອງເນາະ ມາແຕ່ລະມື້ນີ້ກໍຍັງອັນພໍແຮງແລ້ວນີ້ເນາະ ຈັກຍໍເຂົ້າຍໍນ້ຳ ມື້ນີ້ປ່ຽນເມນູເນາະ ໄປໄວມາຊ້າ ຕຳແຈ່ວເຜັດໆ ກັບມະຂາມວ່າຊັ້ນຊະ. ເອົ້າເນາະ ໄປກ່ອນ ພົບພໍ້ກັນລອບໜ້ານ້ອງເອີຍເນາະ. ໂດຍ ສະບາຍດີ. ໂດຍເນາະ ຂໍໝາກລະເບີດນີ້ເນາະ ໄປບາດນີ້. ເອົ້າເນາະ ທາງບ່າວເຜິ້ງກໍບໍ່ມີຫຍັງຕອບບຸນແທນຄຸນທາງພີ່ທະວີເພິ່ນເລີຍເນາະ. ມີແຕ່ຄຳເວົ້າຄຳຈາ ຄຳອວຍພອນອວຍໄຊ ໃຫ້ຢູ່ດີມີແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີເດີພີ່ທະວີເນາະ. ຄົນຈັງຫວັດມຸກດາຫານເລີຍເນາະ ແຕ່ວ່າເພິ່ນໄປເຮັດທຸລະກິດ ຫຼືວ່າເຮັດວຽກການງານຢູ່ສະໝຸດປາການເນາະ. ຈະເລີນຮຸ່ງເຮືອງໜ້າທີ່ການງານເດີພີ່ທະວີເດີເນາະ ທີ່ຊົດຊ່ວຍທາງນ້ອງເພິ່ນເນາະ. ເພິ່ນກະ ລູກກະຖືກລັກໄປວ່າຊັ້ນຊະເນາະ. ຖ້າວ່າເປັນທາງຝັ່ງໄທນີ້ບໍ່ໄດ້ພີ່ນ້ອງເນາະ ຂຶ້ນໂຮງຂຶ້ນສານກັນໂລດແຫຼະເນາະ. ເພາະວ່າບ້ານເຮົາກໍຈັກຊິໄປແຈ້ງນຳໃຜເດີເນາະ. ຖ້າທາງບ້ານເຮົານີ້ຍັງຊິມີໂອກາດຢູ່ເນາະ ແຕ່ທາງບ້ານເພິ່ນນີ້ຈັກພໍ່ບ້ານຢູ່ໃສ ກໍຍັງບໍ່ທັນຮູ້ເລີຍນີ້ເນາະ. ເອົ້າ ເນາະ ຖ້າວ່າຜິດພາດປະການໃດກໍກາບຂໍໂທດຂໍອະໄພນຳຫຼາຍໆເດີເນາະ. ຂອບບຸນຂອບຄຸນເບິດທຸກທ່ານເນາະ ເບິດສູ່ຜູ້ສູ່ຄົນທີ່ເຂົ້າມາຮັບຊົມຊ່ອງຢູທູບບ່າວເຜິ້ງເຄີຍຫຼ້າເນາະ. ທີ່ສຳຄັນກໍສຸຂະພາບຮ່າງກາຍແຂງແຮງຕະຫຼອດປີຕະຫຼອດໄປເນາະ ເຮັງໆປັງໆເບິດສູ່ຜູ້ສູ່ຄົນ. ເອົ້າ ສຳລັບຄລິບນີ້ທາງບ່າວເຜິ້ງຂໍຕົວລ່ຳລາແລ້ວພີ່ນ້ອງເນາະ. ພົບພໍ້ກັນຄລິບໜ້າແລ້ວກັນເນາະ ວ່າໃນລະຫວ່າງການເດີນທາງຂອງສາມເຄີຍຊິພົບພໍ້ຫຍັງແດ່ເນາະ. ເອົ້າ ຄລິບນີ້ລາແລ້ວພີ່ນ້ອງເນາະ ສະບາຍດີເຈົ້າ.